ໃນຕອນເຊົ້າຂອງວັນທີ 29 ທັນວາ 2025 ຢູ່ກອງບັນຊາການ ປກສ ແຂວງໄຊສົມບູນຫຼັງໃໝ່ ໄດ້ຈັດພິທີມອບຮັບໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ແຂວງໄຊສົມບູນຫຼັງໃໝ່ຂຶ້ນ ໂດຍການມອບຮັບລະຫວ່າງຄະນະກອງບັນຊາການ ປກສ ແຂວງ ກັບບໍລິສັດດາລາຈະເລີນກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ, ມີຄະນະຮັບຜິດຊອບຈາກກະຊວງປ້ອງກັນຄວາມສະຫງົບ, ພະແນກການ, ຄະນະຮັບຜິດຊອບໂຄງການເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບໄດ້ຜ່ານບົດບັນທຶກມອບຮັບໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ແຂວງໄຊສົມບູນຫຼັງໃໝ່ ແລະ ບັນດາໜ້າວຽກ ເປັນຕົ້ນ ບຸກເບີກສະຖານທີ່ ແລະ ຖົມດິນສະຖານທີ່ກໍ່ສ້າງກອງບັນຊາການ ປກສ ແຂວງໄຊສົມບູນ, ກໍ່ສ້າງຫ້ອງການກອງບັນຊາການ, ກໍ່ສ້າງເຮືອນຄົວລວມ, ກໍ່ສ້າງສາງອຸປະໂພກ, ກໍ່ສ້າງປ້ອມຍາມ, ກໍ່ສ້າງປະຕູໂຂງທາງເຂົ້າອອກ, ກໍ່ສ້າງກຳແພງອ້ອມກອງບັນຊາການ, ກໍ່ສ້າງຫ້ອງນ້ຳລວມກອງບັນຊາການ ແລະ ຕິດຕັ້ງລະບົບໄຟຟ້າກອງບັນຊາການ ປກສ ແຂວງໄຊສົມບູນ, ລວມມູນຄ່າທັງໝົດ 46 ຕື້ 500 ລ້ານກີບ. ພາຍຫຼັງສອງຝ່າຍໄດ້ລົງນາມເຊັນສັນຍາ ແລະ ມອບວຽກໃຫ້ບໍລິສັດຜູ້ຮັບເໝົາໂຄງການຢ່າງເປັນທາງການແລ້ວ, ໃນຄ່ຳວັນທີ 10 ກັນຍາ 2021 ບໍລິສັດກໍໄດ້ເລີ່ມລົງມືຈັດຕັ້ງປະຕິບັດໂຄງການຕາມແຜນການແນະນຳ, ຕາມຄວາມຕ້ອງການຂອງເຈົ້າຂອງໂຄງການ, ຖືກຕ້ອງຕາມທີ່ລະບຸໄວ້ໃນໃບຄິດໄລ່ປະເມີນລາຄາທີ່ປະກອບໃນສັນຍາ. ຄະນະກຳມະການໄດ້ກວດກາຄວາມສຳເລັດ 100% ໃນຄ່ຳວັນທີ 29 ທັນວາ 2025 ແລະ ມາຮອດປັດຈຸບັນ ໂຄງການດັ່ງກ່າວສາມາດນຳໃຊ້ໄດ້. ພ້ອມນັ້ນ, ໃນພິທີຍັງໄດ້ພ້ອມກັນເຊັນບົດບັນທຶກມອບຮັບໂຄງການກໍ່ສ້າງຫ້ອງການກອງບັນຊາການ ປກສ ແຂວງໄຊສົມບູນຫຼັງໃໝ່ຢ່າງເປັນທາງການ.